ສະບາຍດີເນາະ, ມື້ນີ້ພົບກັບຂ້ອຍອີກແລ້ວ ຄຳພຸດຫາກິນ. ມື້ນີ້ຂ້ອຍຈະພາບັນດາທ່ານມາເບິ່ງແມ່ນ້ຳ ແຫຼ່ງນ້ຳທຳມະຊາດທີ່ວ່າມີຄວາມສວຍງາມເນາະ. ອັນນີ້ຖືວ່າເປັນຫ້ວຍລຳຄອງຕິດກັບເຂດປ່າສະຫງວນເລີຍເນາະ. ຄຳພຸດຈະໄດ້ເຂົ້າມາ ມື້ນີ້ອາດຈະນອນຢູ່ໃນປ່ານີ້ຄືນໜຶ່ງ. ຈຸດປະສົງມາກໍຄືວ່າມາໃສ່ເບັດເດີເນາະ ເດ້ເນາະ, ຂ້ອຍຈະມາໃສ່ເບັດຢູ່ໃນສະຖານທີ່ແຫ່ງນີ້ເນາະ, ມາໃສ່ເບັດວ່າມັນຈະມີປາບໍ່ເນາະ. ເຫຍື່ອທີ່ຂ້ອຍຕາມ ເຫັນບໍ່ນີ້ ຂ້ອຍຈະເອົາເຫຍື່ອແບບສົດໆ ກໍຄືໄດ້ເອົາຊິນມາແຕ່ບ້ານເນາະ. ໄປເບິ່ງໄປຕິດຕາມກັນວ່າມັນຈະໄດ້ບໍ່ເນາະ. ຖືວ່ານ້ຳໂຕນີ້ ຖືວ່າຄຳພຸດຈະໄປເບິ່ງ ແລ້ວກໍພາບັນດາທ່ານໄປເບິ່ງ ໃສ່ຂຶ້ນໄປແລ້ວຈະຢາມ. ມື້ນີ້ຈະນອນຄ້າງໜຶ່ງຄືນຢູ່ທີ່ນີ້ເນາະ. ເພາະວ່າປາຈະຫຼາຍເດ້ແຖວນີ້ນະເນາະ, ເປັນວ່າເປັນປາກັ້ງບໍ່ ຫຼືວ່າປາຄໍ່, ແຕ່ຄຳພຸດຈະໃສ່ລອງເບິ່ງ ລາຍລະອຽດມັນຈະໄດ້ຫຼືບໍ່ໄດ້ ເຮົາຈະມາເບິ່ງນຳກັນເນາະ ວ່າເປັນແນວໃດເດີ. ເຮົາກຽມມາເນາະ ປະດັບຕົວນີ້ເລີຍ ໃສ່ຕົວນີ້ເນາະ. ວັນນີ້ເນາະ ເຮົາຈະຂຶ້ນໄປໃສ່ອີກເປັນຫຼັງທີສອງທີສາມ ຂຶ້ນຕໍ່ໆໄປ. ແມ່ນ້ຳຕົວນີ້ມັນຈະເປັນຫ້ວຍລັກສະນະນີ້ເດີເນາະ, ມັນຈະເປັນຫ້ວຍ ເປັນບໍ່ ເປັນອ່າງ. ຖືວ່າທິວທັດນີ້ກໍສວຍງາມສົມຄວນເນາະ. ວັນນີ້ຂ້ອຍຈະມາໃສ່ເບັດເບິ່ງວ່າຂ້ອຍຈະສາມາດໄດ້ປາໄປກິນບໍ່ເນາະ, ຕິດຕາມໄປນຳກັນ. ມັນເປັນຫ້ວຍເປັນບ່ອງແບບນີ້. ຂ້ອຍຈະໃສ່ໄປແຕ່ລະບ່ອນ ແຕ່ລະບ່ອນ ແຕ່ລະຈຸດເບິ່ງວ່າມັນຈະມີປາໃຫ້ຂ້ອຍບໍ່ເນາະ ແບບນີ້. ໂອເຄເນາະ, ຂ້ອຍຈະໃສ່ຫຼັງນີ້ຂຶ້ນມາໜຶ່ງເນາະ. ຂ້ອຍເອົາຊິນທີ່ວ່າມັນເນົ່າໜ້ອຍໜຶ່ງແລ້ວນະ ມາເນາະ. ໂອ້ເນາະ ໃສ່ເລີຍ. ນີ້ເນາະ ເອົາໄປຕາມ ມັນຈະແຍ່ລົງໄປ. ຈັກໜ້ອຍເຮົາຈະມາຢາມວ່າມັນຊິໄດ້ບໍ່. ຖືວ່າເຂດປ່າທີ່ນີ້ຖືວ່າຍັງອຸດົມສົມບູນຫຼາຍທີ່ສຸດນີ້. ຖ້າເບິ່ງວ່າຂ້ອຍຍັງສາມາດທີ່ຈະໄດ້ປາບໍ່ເຕັມເນາະ. ເລີຍເນາະ ແບບນີ້ຂ້ອຍຈະແຍ່ເຂົ້າໄປແບບນີ້ເລີຍ. ຖ້າເບິ່ງແລ້ວເຮົາຈະມາຕິດຕາມນຳກັນວ່າມັນຈະໄດ້ບໍ່. ເອົາ ໄປຕໍ່ກັນເລີຍເນາະ. ຈຸດນີ້ມັນເປັນຮ່ອງບ່ອງແມ່ນເນາະ, ມັນເປັນຫ້ວຍແບບນີ້ເລີຍ. ເຮົາຈະໄປໃສ່ເບິ່ງກັນເນາະ. ຈຸດນີ້ນ້ອຍຄົນທີ່ຈະມາຮອດເດ້ແຖວນີ້ນະ. ໂອ້ຍ ນ້ອຍຄົນທີ່ຈະມາຮອດ ເພາະວ່າມັນຍັງມີຄົງຄວາມອຸດົມສົມບູນ ແລ້ວກໍຍັງເປັນທຳມະຊາດທີ່ວ່າດີທີ່ສຸດແຫ່ງໜຶ່ງຢູ່ໃນເຂດນີ້ເນາະ. ຂ້ອຍຈະໃຫ້ເບິ່ງເນາະ. ຂ້ອຍຈະອາໄສໄຕ່ໄປນຳ ແບບລັກສະນະເປັນຄ້ອນແບບນີ້ແຫຼະ ຂ້ອຍຈະໄຕ່ໄປເນາະ ເພາະວ່ານ້ຳນີ້ມັນກໍອາດຈະເລິກແດ່ ພຽງແອວເນາະ ແຕ່ກໍສາມາດໄປໄດ້ຢູ່. ຂ້ອຍຈະຄ່ອຍໄຕ່ໄປແບບລັກສະນະນີ້ເນາະ. ອີ່ຫອຍກໍຫຼາຍ ອີ່ຫອຍເຕັມເລີຍ ຢູ່ໃນຂອນໄມ້ເນາະ. ນັ້ນຂ້ອຍຈະມາໃສ່ອີກຫຼັງໜຶ່ງຢູ່ນີ້ເນາະ ອາດຈະເປັນບ່ອນຢູ່ຂອງອັນປາຫຼາຍດີໆແຫຼະນີ້ນະເນາະ. ເອົາ ຂ້ອຍຈະໃສ່ກ່ອນເດີ. ການຫາກິນຢູ່ແຖວນີ້ມັນກໍບໍ່ໄດ້ຍາກປານໃດເນາະ. ພຽງແຕ່ເຮົາໃສ່ໄປແລ້ວເຮົາຈັ່ງມາຢາມ ເພາະວ່າມັນເປັນ ເອົາໄປອີກເນາະ. ຖືວ່າຫຼັງທີສີ່ ຂ້ອຍຈະມາໃສ່ຢູ່ນີ້ ຫຼັງທີສີ່. ອໍ ໂອເຄເນາະ ຖືວ່າຫຼັງນີ້ເປັນຫຼັງທີສີ່ ທີ່ຂ້ອຍໃສ່ດັກປາເນາະ. ໃສ່ແບບງ່າຍໆແບບນີ້ ແຕ່ວ່າຖ້າເບິ່ງວ່າມັນຈະມີຕົວໃຫ້ຂ້ອຍບໍ່. ເອົາ ຂຶ້ນໄປອີກຕໍ່ໄປເນາະ. ສຳລັບຫ້ວຍແຫ່ງນີ້ ຂ້ອຍມາສັງເກດເບິ່ງ ອີ່ຫອຍນີ້ຫຼາຍເຕັມເລີຍ ອີ່ຫອຍ. ຂ້ອຍຈະຂຶ້ນໄປຕາມແບບນີ້ ຂຶ້ນໄປຕາມທຳມະຊາດ. ຫ້ວຍໂຕນີ້ຈະເປັນຫ້ວຍ ຈະເປັນຍາວຂຶ້ນໄປເລີຍ ຫ້ວຍໂຕນີ້ເນາະ. ຫ້ວຍໂຕນີ້ຈະເປັນແບບຍາວໆຂຶ້ນໄປເລີຍ. ແຕ່ຂ້ອຍເຫັນຢູ່ໃດ ປາແລ່ນໄປແລ່ນມາເນາະ ມັນເປັນຫ້ວຍແບບນີ້ເນາະ. ໂອ້ໂທ້ ສະຖານທີ່ແຫ່ງນີ້ມັນເໝາະທີ່ສຸດໃນການຈະມາແບບພັກຜ່ອນ ມັນເປັນທີມງານຫັ້ນນະ ເພາະມັນເປັນຫ້ວຍເປັນຕາດເປັນຕາດຂຶ້ນໄປນີ້ເນາະ. ອາຫານການກິນນີ້ຖືວ່າອຸດົມສົມບູນສົມຄວນ ຖ້າທຽບໃສ່ຕອນທີ່ເຮົາຢູ່ບ້ານແມ່ນບໍ່ນີ້ ແບບນີ້ເນາະ. ຂ້ອຍຈະໃສ່ລຽບຂຶ້ນໄປເດີເນາະ ເອົາ ຕິດຕາມໄປນຳກັນ. ມັນເປັນແບບປ່າດົງທີ່ວ່າອຸດົມສົມບູນ ເຮັດໃຫ້ເຮົາເຂົ້າມາຊອກປາຫັ້ນນະ ມັນຈະມີຄວາມສະດວກຂຶ້ນຫຼາຍເນາະ ເພາະວ່າມັນສາມາດເອົາລົດມາຮອດ ແລ້ວເຮົາຂີ່ໄປປະມານອີກ 20 ເຮົາຍ່າງໄປປະມານ 30 ນາທີ ບ່ອນຈຸດທີ່ວ່າລົດຮອດຫັ້ນນະ ກໍຖືວ່າຮອດບ່ອນຈຸດທີ່ເຮົາຫາກິນແລ້ວເນາະ. ຫ້ວຍເນາະ ມັນເປັນຫ້ວຍແບບຍາວໄປຕາມປ່າແບບນີ້ເລີຍເນາະ. ຖືວ່າທາງຫັ້ນໄປບໍ່ໄດ້ ຂ້ອຍຈະລັດມາພີ້ກ່ອນເນາະ ລັດໄປທາງບ່ອນມັນບໍ່ຮົກປານໃດ ເພື່ອຈະໃຫ້ເຮົາມາຫາງ່າຍຈຸດທີ່ເຮົາຈະໃສ່ເບັດຫັ້ນ. ຂ້ອຍຈະພາຍ່າງຂຶ້ນໄປເນາະ. ປ່າດົງໂຕນີ້ຖືວ່າຍັງຄັກຂະໜາດເລີຍເນາະ ຄົງເປັນຄວາມເປັນທຳມະຊາດທີ່ສວຍງາມ ໃຫ້ເຮົາເຫັນ ຍັງເຫັນຢູ່ນະ. ພືດພັນນານາພັນກໍເຕັມເນາະ. ຂ້ອຍຈະລັດໄປ ເພາະວ່າຫັ້ນມັນເປັນປ່າທີ່ຮົກ ຂ້ອຍຈະລັດເຂົ້າມານີ້. ເອົາມາເບິ່ງດູ ບ່ອນຈຸດສະຖານທີ່ທີ່ຈະໃສ່ເບັດນີ້ນະ. ແຖວນີ້ມັນຈະມີປາດຸກ ປາກັ້ງ ປາຄໍ ຫຼາຍໆປາເນາະ. ໂອເຄ ໂອເຄ ຂ້ອຍໃສ່ກ່ອນເດີ. ຫຼັງຈາກທີ່ວ່າເຮົາໃສ່ເບັດແລ້ວແລ້ວເນາະ ບາດນີ້ຂ້ອຍຈະມາກໍ່ກອງໄຟ. ມື້ນີ້ຂ້ອຍຈະນອນຢູ່ຈຸດນີ້ເນາະ. ກໍ່ກອງໄຟແລ້ວຈັ່ງໄປຢາມເບິ່ງເບັດນຳກັນເນາະ. ຂ້ອຍຈະກໍ່ກອງໄຟກ່ອນ ເພື່ອວ່າຈະໄປຢາມເບິ່ງເບັດວ່າຈະໝານບໍ່ ເພື່ອຈະໄດ້ອາຫານມາກິນໃນຕອນແລງມື້ນີ້.ບໍ່ເນາະ ແລ້ວເຮົາຈັ່ງກັບລົງມາເພື່ອກິນເຂົ້າສວຍ. ຈາກຫັ້ນເຮົາຈະໄປຢາມເບິ່ງເບັດເນາະ ວ່າມັນຈະມີປາບໍ່ ມັນຈະໄດ້ບໍ່ ສົມທີ່ເຂົາເວົ້າບໍ່ ຢູ່ໃນແມ່ນ້ຳໂຕນີ້ວ່າມີປາຫັ້ນນະເນາະ. ຂ້ອຍຈະເຂົ້າເບິ່ງໂຕນີ້ເນາະ ໜຶ່ງໂຕນີ້ນີ້ ມີບໍ່ເນາະ. ມາດັກເບິ່ງດູ ປາໄດ້ແນ່ນອນ ປາ ໂອເຄ ໄດ້ໜຶ່ງໂຕປາ ນີ້ໜຶ່ງໂຕ ໂອເຄ ໝານ ໝານຢູ່ເນາະ ໄດ້ໜຶ່ງໂຕແລ້ວ. ຖືວ່າໄດ້ປາໜຶ່ງໂຕ ເອົາໄປກິນ. ໄດ້ໜຶ່ງໂຕແລ້ວ ຖືວ່າໝານຢູ່ ໂອເຄຢູ່ ສຳລັບການຢາມເບັດຄັ້ງນີ້. ຍັງອີກສອງສາມຫຼັງຢູ່ເທິງພຸ້ນ ມັນຈະໄດ້ບໍ່? ຕົວນີ້ເນາະ ຕົວນີ້ຖືວ່າຂ້ອຍກໍໃສ່ສອງຫຼັງ ສາມຫຼັງ ເປັນສອງຫຼັງເນາະ ເບິ່ງເດີ ຕົວນີ້ເນາະ ມີບໍ່ ມີໂຕະບໍ່ ມີໂຕະບໍ່? ໂອ້ ມີໂຕະຢູ່ ມີໂຕະຢູ່ຫັ້ນ. ໂອເຄ ໂອເຄ ໝານຢູ່ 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 ພໍໄດ້ກິນປາຢູ່ເດີນີ້ເນາະ. ໂອເຄເນາະ ຖືວ່າມີຫຼາຍຢູ່ໄດ໋ນີ້ນະ ໃສ່ສອງຫຼັງໄດ້ສອງໂຕທີ່ຂ້ອຍຢາມນີ້ນະ. ກະຖືວ່າໂອເຄຢູ່ເນາະ ການໃສ່ເບັດຂອງເຮົານີ້ເນາະ. ເຮົາຄຳພຸດຈະເຊີກັບລົງໄປອີກບາດນີ້ ກັບລົງໄປອີກເນາະ ເພາະວ່າປາເທື່ອນີ້ມັນຫຼາຍເດ້ ປາເທື່ອນີ້. ໂອເຄ ໂອເຄເນາະ ຖືວ່າໃສ່ແລ້ວເນາະ ຕົວນີ້ເນາະ. ເອົາອີກ ໄປຢາມຫຼັງຕໍ່ໄປ ເພາະຈຸດນີ້ເຮົາບໍ່ໄດ້ໃສ່ບໍ່ ຈຸດນີ້. ໂອ້ ມາເບິ່ງຫຼັງນີ້ ຫຼັງນີ້ເນາະ ເບິ່ງຄືວ່າມີປາລາກເຂົ້າໄປເນາະ ຕາມຂ້ອຍເບິ່ງນີ້ຄືວ່າມີປາລາກເຂົ້າໄປ ຕ້ອງມີແນ່ນອນ ຕ້ອງມີໂຕະແນ່ນອນ ມີໂຕະແນ່ນອນ. ໂອ້ ມັນຄ້ອງຢູ່ ມັນຄ້ອງຢູ່ເດີ ມີບໍ່ປາ ມີໂຕະກັນເນາະ. ໂອເຄ ມັນພໍໄດ້ກິນຢູ່ ພໍໄດ້ກິນຢູ່ເນາະ ເຫັນບໍ່ເນາະ ມັນມີປາ ໂອເຄ ປາກັງຕົວ ມັນຫຼາຍຢູ່ ກໍພໍໄດ້ກິນ. ວ່າຂ້ອຍຫຼົງເລີຍເນາະ ບັດນີ້ຂ້ອຍຄືບໍ່ໃສ່ເນາະ ຄັນໃສ່ຕ້ອງໄດ້ຢູ່ແລ້ວແນວນີ້ ນີ້ນະ. ໂອເຄ ໂອເຄເນາະ ຈົບໄປ ໄປ ເຮົາຈະລົງລຸ່ມ ເຫັນບໍ່ເນາະ ຍັງອຸດົມສົມບູນທີ່ສຸດ ເລື່ອງທຳມະຊາດແຖວນີ້ເນາະ. ໃສ່ເບັດແຕ່ເທື່ອກໍຍັງໄດ້ຢູ່ ໃສ່ແລ້ວກໍໄດ້ ໃສ່ແລ້ວກໍໄດ້ ຖືວ່າຍັງມີຫຼາຍເລື່ອງປູປານານາມຢູ່ເຂດນີ້. ເຮົາຈະມາຢາມເບິ່ງວ່າມັນໄດ້ບໍ່ບັດນີ້ເນາະ ເຮົາຕ້ອງມາຢາມແລ້ວ. ໂອ້ໂຫ ໂອ້ໂຫ ອີປູ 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 ອີປູ. ວ້າວ ປູ ປູ ປູ. ຖືວ່າປາຍັງຫຼາຍສົມຄວນເນາະ. ຂ້ອຍໃສ່ແຕ່ສາມຫຼັງຢູ່ເລີຍ ຂ້ອຍໄປຢາມມັນກໍໄດ້ສາມໂຕ. ເອົາ ຂ້ອຍຈະໄປຢາມຕື່ມກ່ອນເນາະ ໄປຢາມຕື່ມແລ້ວຈັ່ງມາເຮັດກິນບາດດຽວ. ເບິ່ງຫຼັງນີ້ເບິ່ງດູ ພໍມີຄວາມຫວັງບໍ່ລະ. ບໍ່ມີ ຫຼັງນີ້ຖືວ່າບໍ່ມີ ບໍ່ເປັນຫຍັງ ບໍ່ມີກໍບໍ່ເປັນຫຍັງ. ເບິ່ງຫຼັງຕໍ່ໄປເດີ ວ່າຊິເປັນຈັ່ງໃດເດີ. ເຜົ່າຂອງຈຸເຮົາເນາະ ມັກຫາຢູ່ຫາກິນລັກສະນະນີ້ແຫຼະ. ເບິ່ງຫຼັງນີ້ເບິ່ງດູ ພໍມີຫວັງບໍ່ຫຼັງນີ້? ບໍ່ມີເນາະ. ໂອເຄ ບໍ່ເປັນຫຍັງ. ໂອ້ ລັກສະນະວ່າຢູ່ທາງລຸ່ມນີ້ບໍ່ມີເວີຍ ປານະເນາະ. ທາງເທິງຈັ່ງມີບໍ່? ເອົາລອງເບິ່ງ ໄດ້ຈັກສາມໂຕນີ້ກໍອີ່ມແລ້ວ. ໂອເຄເນາະ ເອົາເບິ່ງຫຼັງນີ້ເດີ ມີບໍ່? ມີໂຕະບໍ່? ໂອ້ ກິນແລ້ວ ບໍ່ມີປາ ບໍ່ມີປາ ແຕ່ກິນແລ້ວ. ບໍ່ມີ ເທິງພີ້ກໍບໍ່ມີ. ໂອເຄເນາະ ທາງລຸ່ມບໍ່ມີ. ເອົາຢາມເບິ່ງໄໝ ຫຼັງນີ້ມີບໍ່? ມີປາບໍ່? ມີພໍໃຫ້ລຸ້ນບໍ່? ຄືລຸ້ນຕົວນີ້ ອາດຈະມີຕົວນີ້ ອາດຈະມີໂຕແນ່ນອນ ມີໂຕແນ່ນອນ. ບໍ່ມີໂຕ. ໂອ້ ມັນເອົາໄປກິນເສີຍເອີຍ. ຕົວນີ້ເດ ມີໂຕບໍ່? ບໍ່ມີໂຕ. ໂອ້ ທາງລຸ່ມບໍ່ມີປາເວີຍ. ໂອເຄ ໂອເຄ ຊັ້ນ. ເຮົາມາຢາມເບິ່ງ ມີໂຕບໍ່? ລອງມາດູ ມັນມີໂຕບໍ່? ບໍ່ມີໂຕອີກແລ້ວ ບໍ່ມີໂຕ. ຂ້ອຍເບິ່ງຕົວນີ້ເນາະ ອາດຈະມີໂຕຕົວນີ້ນະ ຄືວ່າມັນມີໂຕຫຍັງດຶງເຂົ້າໄປ ກໍມີຫຍັງດຶງເຂົ້າໄປເນາະ ອາດຈະມີໂຕເນາະ. ເອົາ ມີລຸ້ນເໝືອນກັນເດີ ໄດ້ບໍ່ພີ່ນ້ອງເນາະ? ລຸ້ນເບິ່ງ ໄດ້ບໍ່ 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 ໄດ້ໂຕບໍ່? ໂອ້ ໄດ້ໂຕ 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 ໄດ້ໂຕແນ່ນອນແລ້ວ. ໂອເຄ thank you ພໍໄດ້ກິນ. ໂອ້ ຫຼັງນີ້ອີກນີ້. ໂອເຄ ກໍບໍ່ເສຍທ່ຽວປານໃດເນາະ ໄດ້ສອງໂຕ. ບໍ່ໄດ້ໃສ່ບໍ່ໄດ້ ບໍ່ໄດ້ໃສ່. ໂອເຄ ໝານ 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 ໄດ້ແລ້ວ. ເອົາ ແລ້ວເຮົາຈະໄປປີ້ງປາກິນນຳກັນເດີເນາະ. ການຫາຢູ່ຫາກິນນີ້ ກິນແບບພໍພຽງນີ້ ມັນກໍບໍ່ໄດ້ຍາກປານໃດ ເຫັນບໍ່? ສອງຫຼັງກໍສອງໂຕ ເຫັນບໍ່? ໂອເຄ ໄປກິນເຂົ້າກ່ອນ ນີ້ກິນເຂົ້າແລ້ວເນາະ. ສຸດຂ້ອຍກໍໄດ້ປາມາແລ້ວເນາະ ເອົາປາມາປີ້ງເດີ. ນີ້ເລີຍ ສີ່ໂຕ ຫ້າໂຕເລີຍ. ອາຫານທີ່ເຮົາຫາໄດ້ຕາມທຳມະຊາດແທ້ໆເລີຍເນາະ ອາຫານທີ່ຫາໄດ້ຕາມທຳມະຊາດແທ້ໆເດີ. ເພື່ອໃຫ້ໂຕປານີ້ມັນແຊບ ຂ້ອຍຕ້ອງເອົາເກືອແປ້ງນົວໃສ່ເນາະ ໂຮຍໆໆໃສ່ມັນ ແຊບເດ້. ໂອເຄ. ເອົາມາເບິ່ງກັນເລີຍເນາະ ອັນນີ້ປາທີ່ເຮົາຈະປີ້ງເລີຍເດີ. ເຮົາຈະຍ່າງແບບນີ້ເລີຍ ຍ່າງປາໄປໄວ້ກິນເລີຍເນາະ. ເອົາ ແລ້ວຈັ່ງເບິ່ງນຳກັນເດີເນາະ. ຖືວ່າອາຫານມື້ທຳອິດ ຂ້ອຍມາຮອດມື້ວານນີ້ ຂ້ອຍນອນຄືນນັ້ນແລ້ວ ມື້ນີ້ຂ້ອຍຈະນອນອີກຄືນໜຶ່ງ ແລ້ວມື້ອື່ນຂ້ອຍຈັ່ງເມືອເນາະ. ອາຫານກິນເດີ. ອາຫານທີ່ຂ້ອຍໄດ້ມື້ນີ້ກໍຄືມີປາ ແລ້ວກໍມີຊີ້ນໝູປ່າ. ໝູປ່ານີ້ຖືວ່າຖືກກັບດັກຂອງຂ້ອຍ ທີ່ວ່າຂ້ອຍໃສ່ເນາະ ໃສ່ຢູ່ບໍລິເວນນີ້ແຫຼະ. ຂ້ອຍກໍເລີຍເອົາໄວ້ໂຈ້ງໄວ້ກິນເນາະ. ອັນນີ້ປາ ອາຫານທີ່ຢູ່ໃນປ່ານີ້ເນາະ ຂ້ອຍກໍມີແຕ່ຈະຈ້ຳແຈ່ວ ຈີ່ໝາກເຜັດ ເພື່ອລໍຖ້າອາຫານນີ້ສຸກ ແລ້ວຂ້ອຍຈັ່ງກິນເຂົ້າ. ໃນລະຫວ່າງຖ້າໃຫ້ອາຫານສຸກຫັ້ນ ຂ້ອຍຈະຈີ່ໝາກເຜັດເນາະ ຈີ່ພິກ ເພື່ອຈະຕຳແຈ່ວໄວ້ກັບອາຫານຂອງຂ້ອຍທີ່ມີເນາະ. ມື້ນີ້ກໍຖືວ່າໂຊກດີໄດ້ປາ ແລ້ວກໍໄດ້ຊີ້ນໝູປ່າ. ໂອເຄເນາະ ຂ້ອຍຈີ່ນີ້ເນາະ ແລ້ວຂ້ອຍກໍເອົາໝາກອີກ ກໍເອົາມານີ້ ມີແຄນອີກເນາະ. ໝາກນີ້ຖືວ່າໝາກແຄນ ຖືວ່າຫຼາຍຄົນຖືວ່າມັກທີ່ສຸດເດ້ອັນນີ້ເນາະ. ຂ້ອຍຢູ່ປ່າແບບທຳມະຊາດເລີຍ ຂ້ອຍຈະຈີ່ມັນ. ໂອເຄ ຂ້ອຍກໍຄື ຕົວນີ້ຖືວ່າຂາດບໍ່ໄດ້ເລີຍ ເຂົາເອີ້ນວ່າໝາກແຄນເນາະ ຕົວນີ້ເນາະ ຫອມໆ ສຳໝາກແຄນ. ຫຼັງຈາກໄດ້ພິກແລ້ວ ຂ້ອຍກໍຊິຕຳຈອກ ເພາະວ່າຂ້ອຍບໍ່ໄດ້ເອົາຫຍັງມາ ເອົາໃສ່ຖ້ວຍຈະດີຈອກນີ້ເນາະ. ແລ້ວຂ້ອຍກໍເອົາໝາກແຄນ ໝາກແຄນທີ່ຂ້ອຍມີ ຕຳເຂົ້າໄປນີ້ເນາະ ໝາກແຄນ ການກິນຕ່າງໆນີ້ ເກືອເນາະ ເກືອໃສ່ ແລ້ວກໍແປ້ງນົວ ຂ້ອຍຊິກຽບມາລະອຽດເລີຍ. ອາຫານຢູ່ປ່າເດີເນາະ ເປັນຄັກຫຼາຍ. ໂອເຄເນາະ ເຮົາລໍຖ້າອາຫານການກິນຂອງເຮົາສຸກມາ. ການອາໄສຢູ່ໃນປ່າແບບນີ້ ເຮົາຕ້ອງຮູ້ສຶກເອົາຕົວລອດເນາະ ແຕ່ວ່າກໍບໍ່ໄດ້ຊອກຍາກຫຍັງດອກ ພຽງແຕ່ເຮົາມີເຄື່ອງມືເລັກນ້ອຍໃນການຫາກິນ ກໍສ່ຳນີ້ກໍຖືວ່າໂອເຄແລ້ວເດ້ເນາະ. ໃຫ້ອາຫານສຸກເນາະ ຂ້ອຍຈະໄປຕັດເອົານີ້ມາເພື່ອຈະເຮັດບ່ອນປູ ນັ່ງກິນເຂົ້າຂ້ອຍເນາະ ປູຢູ່ນີ້ ເພື່ອເປັນບ່ອນວາງກິນເຂົ້າ ວາງກິນປາຂ້ອຍເດີເນາະ. ໂອເຄເນາະ ໃນທີ່ສຸດອາຫານອັນປີ້ງປາຂອງຂ້ອຍກໍຖືວ່າສຳເລັດເນາະ. ຂ້ອຍຈະເອົາໄປນີ້ເລີຍ ຂ້ອຍຈະກິນເຂົ້າມື້ນີ້ເນາະ. ຂ້ອຍຈະມາກິນເຂົ້າຢູ່ນີ້ເນາະ ອາຫານທີ່ຂ້ອຍກິນເນາະ. ແລ້ວກໍອັນນີ້ຖືວ່າເປັນປີ້ງໝູປ່າທີ່ວ່າຂ້ອຍໄດ້ມາເນາະ ຂ້ອຍໄປໃສ່ແຮວໄດ້ມາ ຂ້ອຍກໍຊິກິນເລີຍເນາະ. ນັ້ນຂ້ອຍກໍຈະບໍ່ລືມໃນການເຈົ້າຖິ່ນເຈົ້າຖານເພິ່ນໄດ້ກິນເຂົ້າກິນປານຳຂ້ອຍ. ອ້າວ ມື້ນີ້ເດີ ລູກຫຼານໄດ້ມາກິນເຂົ້າກິນນ້ຳຢູ່ທີ່ນີ້ເນາະ. ເອົາ ກິນເຂົ້າກິນນ້ຳນຳລູກຫຼານເດີ. ອ້າວ ເຂົ້າເນາະ ກິນຕອນໃຫຍ່ໆເລີຍ. ຂ້ອຍເລືອກເອົາຈຸດທີ່ວ່າດີທີ່ສຸດມາກິນເນາະ ກໍຄືຊີ້ນໝູປ່າ. ເອົາ ກິນເຂົ້ານຳກັນເດີທຸກຄົນເນາະ. ອັນນີ້ຖືວ່າເປັນປາອັນກັ້ງເນາະ ປາພື້ນເມືອງ ທີ່ວ່າລົດຊາດມັນຖືວ່າຫວານໆ ຊັ້ນນີ້. ເນາະ ເນາະ. ເຂົ້າກັນເນາະ ເອົາມາກິນເຂົ້ານຳກັນ. ເນື້ອຂອງປາໂຕນີ້ນະ ມັນຈະຫວານໆເດ້ ເນື້ອປາໂຕນີ້ນະ ຫວານຫອມແຊບເນາະ. ກິນເຂົ້າແລ້ວເຮົາຈັ່ງໄປຢາມເບັດອີກບາດໜຶ່ງເນາະ. ອ້າວ ຂໍອະນຸຍາດກິນເຂົ້າກ່ອນເດີເນາະ ກິນເຂົ້າຢູ່ປ່າຄົນດຽວ. ເຂົ້າເລີ່ມ ເນາະ.